ບໍ່? ເອີ ຢາກໄດ້ລົດຖີບຄືບັກຕາ. ເພິ່ນນີ້ກໍຢາກໄດ້ລົດຖີບຄືບັກຕາ. ເຈົ້າຖີບລົດຖີບເປັນແລ້ວ? ໂດຍ. ອໍ ນ້ອງນີ້ເປັນ ເປັນແລ້ວ ເປັນແລ້ວ. ມັນຫາຍກຶ່ງ ກະຫັກແປ້ນ ແປ້ນໄປນີ້ນີ້ ແປ້ນຜູ້ຢູ່ໃນ ຢູ່ໃນ ມັນອອກມາແລ້ວ ແປ້ນເຮືອນກໍໄດ້. ວ່າຄັນຊື້ ຄັນເພິ່ນຊື້ໝອກໄມ້ໃຫ້ ແມ່ເພິ່ນວ່າກໍຈັກບໍ່ມີຜູ້ໃດຊິເຮັດໃຫ້ ແມ່ນບໍ່? ເງິນແຄ່ໝູ່ເຮັດໃຫ້ນະ ຊື້ມາກະດອກຖິ້ມຊື່ໆໄດ້. ຄັນບໍ່ມີໃຜເຮັດ ຊື້ໄວ້ກໍຄືເກົ່າເນາະ. ດອກມັນຂຸດ ມັນເດັ່ງ ມັນຫຍັງລະໄມ້ ມັນເຊັນ ໄດ້ນ້ຳກັອກຢູ່ ມັນຫາກເປັນບັນຫາ ມັນເປັນບັນຫານ້ຳຊິແກ່ມາລ້າງກັອກ ມັນຊິໄດ້ຢູ່ ມັນສ້າງຫັ້ນ ຈ້າງມັນມາແຕ່ໃສຈ້າງ ເອົາເງິນແຕ່ໃສຈ້າງ. ບໍ່ ຄັນຈ້າງນັ້ນໄດ້ຢູ່ບໍ່? ມີຜູ້ຊິມາໃຫ້ຢູ່ບໍ່? ຄັນວ່າຈ້າງໃຫ້ ຈັກວ່າເປັນບັນຫາ ຈັກໃຜຊິເອົາມາໃຫ້ ໃຫ້ເຂົາແກ່ມາໃຫ້ ບໍ່ເຮັດລະບໍ່ເຮັດ. ຍັງມີເງິນຈ້າງເຂົາໄດ້ຢູ່ດອກ. ຢາກໄດ້ເດ້ນ້ຳສ້າງ ວ່າຊິບໍ່ຢາກໄດ້. ກໍມາຖາມໃຫ້ນີ້ແຫຼະ ຈັ່ງວ່າ. ຈ້າງເຂົາແກ່ ຄັນຈ້າງເຂົາແກ່ນະໄດ້ຢູ່. ໄດ້ຢູ່ ຄິດວ່າໜ້າຈະໄດ້ຢູ່. ຈະໄດ້ຢູ່ ໄດ້ ຈ້າງເຂົາແກ່ນະເນາະ. ກໍອັນນັ້ນຈັ່ງວ່າຈ້າງເຂົາແກ່ນ້ຳມາໃຫ້ ສົມມຸດວ່າຊິເຈາະໝ່ອງນີ້ກໍປະມານຫ້າຫົກພຸຍພຸ້ນແຫຼະ. ເອີ ຫ້າຫົກພຸຍຈົນແລ້ວພຸ້ນແຫຼະ ຈົນເຈາະແລ້ວພຸ້ນແຫຼະ. ຫ້າຫົກພຸຍພຸ້ນແຫຼະ. ຈົນນ້ຳຂຸ່ນມັນໝົດ ຈົນນ້ຳຂຸ່ນມັນເບິດພຸ້ນແລ້ວ. ຈັ່ງຊິວ່າພໍນ້ຳເນາະ. ກໍໄດ້ແລ້ວ ຈ້າງເຂົາແກ່ນີ້ແຫຼະ. ເພາະວ່າຈ້າງເຂົາແກ່ ແລ້ວກໍຈ້າງຄ່ານ້ຳເຂົາແດ່ເນາະ ເຈົ້າຂອງນ້ຳເນາະ. ເຈົ້າຂອງນ້ຳເດ້ບັດນີ້. ຈ້າງຄົນທີ່ແກ່ແລ້ວ ເຈົ້າຂອງ ເຈົ້າຂອງນ້ຳ ເຈົ້າຂອງນ້ຳນຳ ຈັ່ງໃດກໍວ່າເຈົ້າຂອງຄ່າລົດໄຖນຳ. ບັດຄ່າລົດໄຖເດ້ບັດນີ້ເນາະ. ໂອ້ຍ ຈ້າງໂລດຊິແນວຫັ້ນແຫຼະ ເຈົ້າຂອງຄ່າລົດໄຖນຳ. ເອີ ຍາກທາງແຖວນີ້ກໍໄດ້ ແຖວເດີ່ນຫັ້ນໃກ້ໆຫັ້ນນີ້ແຫຼະ. ໂອ້ ຊິເປັນຫຍັງລະບໍ່ເວົ້າ ວ່າຍັງໄມ່ເຖົ້າລະບໍ່ເວົ້າ ທາງໂລດລະເວົ້າ. ໃຫ້ພໍ່ແມ່ FC ເພິ່ນເບິ່ງ ນີ້ແຫຼະ. ອາໂກຍ ຕະກຽງໄງ ຄິດຮອດສະໄໝແຕ່ກ່ອນເດ້. ເອີ ສະໄໝແຕ່ກ່ອນກໍຈັ່ງຊີ້ແຫຼະ ຕະກຽງ. ຕະກຽງ ໄກ່ຕະກຽງ. ໂອ້ ຄັນມີໂຊລາເຊວຈັກອັນເນາະ. ນັ້ນແຫຼະລູກເອີຍ ກໍບໍ່ແພງໄດ໋ ພີ່ນ້ອງ 500 ບາດ. ບ່າວນົງເຄີຍຊື້ຢູ່ເທື່ອໜຶ່ງ. ຕິດທີ່ລາວ. ເອົາ ສະບາຍດີພໍ່ແມ່ພີ່ນ້ອງອີກຄັ້ງໜຶ່ງນະ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງປ້າລຸງຕອນແລງໆ ຫຼັງຈາກທີ່ບໍ່ໄດ້ມາຫາແມ່ຕູ້ເພິ່ນຫຼາຍມື້ແລ້ວ ມື້ນີ້ກໍໄດ້ມາຫາເພິ່ນອີກຄັ້ງໜຶ່ງ ເພາະວ່າແມ່ເພິ່ນກໍຢາກໃຫ້ມາຖາມເພື່ອຄວາມໝັ້ນໃຈແນ່ນອນ ວ່າແມ່ເພິ່ນ ແມ່ຕູ້ເພິ່ນຢາກໄດ້ນ້ຳບາດານແທ້ຈິງບໍ່ ເພິ່ນວ່າ. ແລ້ວກໍເພິ່ນກໍຊິຖາມ ໃຫ້ຖາມຫຼາຍເລື່ອງຢູ່ ພໍ່ແມ່ພີ່ນ້ອງ ເພື່ອຄວາມໝັ້ນໃຈ ຊິໄດ້ໄວຫຼືຊ້າ ອັນນີ້ກໍຂຶ້ນກັບຜູ້ຊ່ອຍເຫຼືອເພິ່ນນະ ພໍ່ແມ່ພີ່ນ້ອງ. ເປັນຈັ່ງໃດກໍຂອບພະຄຸນພໍ່ແມ່ລຸງປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍເດີ ທີ່ໃຫ້ຄວາມຊ່ວຍເຫຼືອນະຕອນນີ້. ເອົ້າ ພໍ່ແມ່ພີ່ນ້ອງ ເຮົາກໍມາຫາແມ່ຕູ້ແລ້ວ ປຶບ ຕັດພາບມາທາງນີ້ ນີ້ເຮືອນເພິ່ນ ພໍ່ແມ່ພີ່ນ້ອງ ເຮືອນເພິ່ນກະເຊໆແດ່ໜ້ອຍໜຶ່ງ. ຄ້ຳມ້ຽນ ປົກກະຕິມີເກົ້າເສົາ ອັນນີ້ເກືອບມີ 12 ເສົາແລ້ວ. ຄ້ຳມ້ຽນ ມານັ່ງທາງໃດດີແມ່? ນັ່ງເທິງໄປ ບັນຍາກາດມັນຈັ່ງໄດ້. ນັ່ງເທິງດີກວ່າ ເພື່ອເຈົ້າຊິໄດ້ເບິ່ງໄຟ ເບິ່ງໝໍ້ໜຶ້ງເຂົ້າເປົ່າໄຟນຳ. ສຸກແລ້ວ ສຸກແລ້ວ ສຸກແລ້ວບໍ່? ຍັງບໍ່ໄດ້ໃສ່. ເຂົ້າໃນແຕ່ວ່າ ມັນບໍ່ເຫັນຮຸ່ງເດ້ເຂົ້າໃນ. ເອົາຊິກແລ້ວ. ເອີ ນັ່ງພີ້ກໍໄດ້ ພີ້ ຊິເນົາ ບໍ່ເປັນຫຍັງ. ສະບາຍດີແມ່ຕູ້ ສະບາຍດີ. ສະບາຍດີຢູ່ບໍ່? ສະບາຍດີ. ເອີ ສະບາຍດີ. ນ້ຳສາງໄຟບໍ່ຢາກໄດ້ ເຮົາໄປຫາມາແຕ່ພຸ້ນ ກິນ. ໂອ້ ໄປຫານຳແມ່ສ່ຽວ. ເອີ ເມື່ອຍມາແຕ່ນັ້ນນຳເຂົາ. ໂອ້ຍ ເຮົາໄປເຮັດນັ້ນນຳເຂົາ ເຮັດທານ ຫາຍທານທີ່ເຂົາພຸ້ນ ບ້ານພຸ້ນນະ. ໂອ້ ພໍໄດ້ເງິນກິນ ພໍໄດ້ມີເງິນ. ເງິນຊື້ເປັນໝອກເປັນນົວ ເຮົາບໍ່ມີ. ເຮັດທານເນາະ ເຮັດຊ່ອຍເຂົາຊື່ໆ ເຮັດຊີ້ແລ້ວ. ພຸ້ນບ້ານຕົວນະ ທົ່ງກວ້າງເຮົາໄປ. ໂອ້ ທົ່ງກວ້າງ ອັນ ບ້ານຕົ້ນເຕົ້າສາມອັນ. ອັນຂວາມືນະບໍ່ ໃນປ່າໆນະບໍ່? ເອີ ອໍ ເຮັດວ່າແຫຼະ. ເອີ ໂດຍ ນີ້ແຫຼະ ເພິ່ນກໍໃຫ້ມາຖາມກ່ຽວກັບບາດານນີ້ແຫຼະ. ຄັນຊິເຈາະ ຄັນຊິເຈາະໝ່ອງໃດ ຍາກນ້ຳ ທາງນີ້ນະ ຫາກນ້ຳເຮົາຊິເອົາມານີ້ ມັນຊິບໍ່ມີນ້ຳ. ຕົວນັ້ນແຫຼະ ມັນຍາກອັນດຽວ. ເຮົາກໍຄິດຢູ່ ຄັນເຈາະບາດານແຕ່ລະເທື່ອນີ້ ມັນຕ້ອງ ຫາພຸ້ຍພຸ້ນເດີ ຕ້ອງເອົານ້ຳເປັນພຸ້ຍ ຫ້າຫົກ ເກືອບ 10 ພຸ້ຍພຸ້ນໄປຈັກ ເຫັນນ້ອງລົດຈະນາເຂົາເຈາະຕອນນັ້ນ. ເອີ ເຂົາມີບ່ອນເອົາ. ເຮົາຊິເອົາແມ່ສ່ຽວບໍ່ແຮງ ນ້ຳແມ່ສ່ຽວນີ້ບໍ່ແຮງ ນ້ຳແມ່ສ່ຽວກໍບໍ່ແຮງ. ພຸ້ຍໜຶ່ງໝົດໂລດຂອງລາວນະ ບໍ່ທົ່ວບໍ່ພໍ. ໄດ້ຢູ່ ບັດຕອນມີນ້ຳໜອງສະນີ້ບັດ ມັນຊິຕື້ນໄດ້ບັດນີ້ ບັດຖັງລະຕື້ນບັດນີ້. ເພາະຍາມນ້ຳມັນມີ ຍາມຝົນເນາະ ຍາມຝົນລະມັນຊິຕື້ນບັດນີ້. ຕື້ນແລ້ວຍາມແລ້ງຊິບໍ່ມີໄດ້ບັດນີ້. ຕົກເລີຍລະ ຕົກເດ້. ເຮັດເຮືອນໃຫ້ເພິ່ນບໍ່ ເຮັດເຮືອນບໍ່? ບໍ່ ກໍມາທຳນ້ຳບາດານຄືກັນນີ້ແຫຼະ. ເດ້ຂອງລາວດຶງຂຶ້ນກໍໄດ້ຂອງລາວ. ຄັນແປງອັນນີ້ໃຊ້ນຳກັນໄດ້ບໍ່? ໃຊ້ຂອງລາວກໍຢາກປານໃດແຫຼະ. ໂອ້ຍ ເອົາໄວ້ໃຊ້ ເພິ່ນກໍຢາກໃຫ້ ພໍ່ຕູ້ເພິ່ນກໍວ່າ ໂອ້ຍ ອັນນັ້ນໂລດ ແປງ ເອົາໄວ້ໃຊ້ຢູ່ໃສກໍໄດ້ ລູກເຮົາກໍຫາບໄດ້. ແປງຂອງເຮົາໃຊ້ນຳກັນກໍໄດ້. ຄັນວ່າມັນບໍ່ມີໝ່ອງເອົານ້ຳເດ້ຊັ້ນນະ ກໍແປງຂອງເພິ່ນ ແລ້ວກໍໃຊ້ນຳເພິ່ນໄປກ່ອນ. ບາດນັ້ນກໍ ຖ້າເພິ່ນຢາກຖັງໃຫ້ແມ່ກໍເອົານ້ຳຂອງເພິ່ນນະມາໃຊ້ ມັນໃກ້ກັນເດ້. ສຸດແລ້ວ ສຸດແລ້ວແຕ່ລູກ ແມ່ນບໍ່ແຫຼະ? ສຸດແລ້ວແຕ່ລູກ. ຄັນຊິໄປເອົານ້ຳຜູ້ອື່ນ ປ້າ ຫ້າຖັງ 10 ຖັງ ບໍ່ຈັກ ຊື້ແລ້ວ. ແມ່ນແຫຼະ ບໍ່ໄດ້ຊື່ໆເດ້ ແຕ່ນັ້ນແຫຼະ ເອົາໄດ້ກໍໄດ້ ບໍ່ໄດ້ກໍຢ່າລູກເອີຍ. ກໍໃຊ້ນຳກັນໄດ້ຢູ່ຕິ? ບໍ່ ບໍ່ໄປໃສ ໄປໃສໄປບ່ອນອື່ນເນາະ. ເອົ້າ ເປັນຫຍັງຢູ່ໃກ້ກັນກະ? ບໍ່ ລາວບໍ່ໄດ້ເວົ້ານຳເຮົາ ທີ່ໃຈຈະມາຊ່ວຍເຫຼືອ ລາວບໍ່ໄດ້ເວົ້າ ລາວເຊີຍ. ເອີ ຜູ້ເຖົ້າເຂົາບໍ່ໄດ້ຕັກນ້ຳ ໂອ້ ລາວໄປຢູ່ວັດພຸ້ນ. ເຂົາສັ່ງລາວ. ໃຜສັ່ງ? ໂອ້ ເຂົາບໍ່ໄດ້ປາກລາວ ແຕ່ພ້ອມປານນີ້ ແຕ່ມື້ຈະມາຊ່ວຍເຂົາ. ເອົ້າ ຈັ່ງຊັ້ນ ເຂົາວ່າເຈົ້າຊິມາຊ່ວຍຂ້ອຍ. ໂອ້ ເຂົາຫັ້ນວ່າ ແມ່ເຖົ້າເພິ່ນນະຄິດວ່າຂ້ອຍຊິມາຊ່ອຍເຈົ້າ. ເພິ່ນລະເວົ້າວ່າ ພໍ່ຊີເພິ່ນເວົ້າວ່າ ຕອນເຈົ້າເອົາຂະໜົມຂະໜົມມາຫັ້ນ ອັນເຈົ້າ ລາວພັດ ເຈົ້າຫັ້ນໃຫ້ ເຈົ້າເອົາຂຶ້ນໃຫ້ມັນຖືກແລ້ວ ເຈົ້າເອົາຂຶ້ນໄປ. ສົມມຸດວ່າລາວມີ ລາວພັດມາຍື່ນຫັ້ນນະ ຍື່ນຫັ້ນຍື່ນນີ້ ມີອີ່ຫຍັງກໍຍື່ນໃຫ້ລາວປ່ອງໜຶ່ງສອງປ່ອງ ລາວດີໃຈ. ນະ ຂ້ອຍໄປກໍໄດ້ນາງເກັບມັດໜຶ່ງ ຂ້ອຍກໍໃຫ້. ບໍ່ໄດ້ຂີ້ຖີ່ລາວໄດ໋ ຂ້ອຍໃຫ້ໄດ໋. ແຕ່ລາວເດ້ຫັ້ນ ລາວ ງຽບເລີຍ. ຄັນລາວໄດ້ລາວບໍ່ຍື່ນໃຜເລີຍ. ລາວບໍ່ແບ່ງປັນເລີຍຊັ້ນເຖາະ. ບໍ່ຄືເມຍຢູ່ ບໍ່ຄືອີ່ຈອຍຢູ່. ໂອ້ ຄັນເມຍລາວຢູ່ຫັ້ນ ໄດ້ກິນ ໄດ້ກິນ. ອໍ ເຂົາຂີ້ຖີ່ແລ້ວເຖົ້ານີ້. ອັນຈັ່ງຊັ້ນກໍເປັນເນາະ. ລາວບໍ່ໄດ້ໃຊ້ນານເລີຍນະ ລາວເອົາຢູ່ວັດ. ບໍ່ກ້າເອົານຳແມ່ເຖົ້າເລີຍ. ແມ່ເຖົ້າຮ້າຍ. ເອົາໃຫ້ເຕັມຫູຂອງມັນນີ້ນະ ລາວເວົ້າ. ເອີ ແມ່ເຖົ້ານະ. ເອີຍ ເອີ ເຂົາໄດ້ຢູ່ກິນວ່າມັນຊິເງິນ ເອີ ແລ້ວມັນຊິເງິນ ບໍ່ຄືແມ່ຊຸມນີ້ຢູ່ ແມ່ຊຸມນີ້ຢູ່ໄດ້ເລື່ອງ. ຄັນແມ່ບັກຄຳຢູ່ນີ້ໄດ້ຢູ່ໄດ້ກິນນຳຢູ່. ມີຫຍັງມັນໃຫ້ກິນ. ອັນນີ້ໄດ້ຫຍັງເຕັມ ເອົາຂຶ້ນໄປ ຍ່ອຍອີກ ວາງໄວ້ນີ້. ເຕົາເອົາໃຫ້ລາວ ລາວໃຫ້ ໃຫ້ໄປ ເອົາໃຫ້ຕາມເຕົາລາວໃຫ້. ບໍ່ ບໍ່ໃຫ້ເຮັດແລ້ວ. ລາວໃຫ້ ເຂົາໃຫ້ເອງ ເຂົາລູກລາວໃຫ້. ແລ້ວກໍລາວໃຫ້ ລາວອັດ ລາວໃຫ້ ລາວລົງ ເຂົາບອກອີກ ເຊົາເດີຕິ ເຊົາເດີ. ເອີ ຈັ່ງຊັ້ນກໍເປັນເນາະ. ຕົກເດີລະ ຕົກເດີ. ຂ້ອຍບໍ່ມີ ຂ້ອຍເງິນ ແມ່ເຖົ້າ ພໍ່ເຖົ້າ ຂ້ອຍເງິນ ມີເງິນຂ້ອຍກໍໃຫ້ 50 ຫຼື 20 ພັນ ຂ້ອຍໄດ້ ຂ້ອຍໃຫ້ ພໍໄດ້ກິນນ້ຳນຳລາວ ຂ້ອຍໃຫ້ໄດ້. ນຳແມ່ສ່ຽວນະເນາະ. ກຳລັງໃຈ ຂ້ອຍໃຫ້. ບໍ່ຂີ້ຖີ່ນະ ຂ້ອຍເຮັດໃຫ້ລາວໂລດ ທຳໃຫ້ລາວໂລດ ແປງໃຫ້ລາວໂລດ. ເຮົາມີບ່ອນເອົາຢູ່. ໂອ້ ແມ່ເຖົ້ານະມີໝ່ອງເອົາຢູ່. ເອົາຫັ້ນແຫຼະ. ເອົານຳແມ່ສ່ຽວ. ແຕ່ວ່າພໍ່ຕູ້ ດຽວວ່າຊິຕາຍອີ່ຫຼີ ບໍ່ຈັກແລ້ວ ຊິຕາຍອີ່ຫຼີ ຈັກວ່າຊິເອົາໃກ້ໆນີ້ ມາຊິຕາຍ. ບັດບໍ່ ເອົາເດ້ ບັດບໍ່ມີແຮງອີ່ຫຼີເນາະ. ຕົກໂລດ ຕົກເຮືອນໂລດ ໂອ້ຍ ມັນຊິມີຫຍັງ ໂອ້ ນີ້ມີຫຍັງ? ໃຜເອີ້ນ? ເກດເອີ້ນລູກມາ. ໃຫ້ເມືອ ມັນເອີ້ນເມືອພຸ້ນ. ທັງນັ້ນແຫຼະ ໃຫ້ລາວໄດ້ໂລດ ໃຫ້ລາວໄດ້ຜູ້ດຽວລາວ. ແມ່ຕູ້ກໍເອົານຳແຫຼະ. ເອີ ຄັນຊິທັງ ຈັກມັນຊິທັງໝ່ອງໃດນີ້ ກໍມັນ ບໍ່ ທັງໃນເດີ່ນນີ້ກໍໄດ້ ລາວບໍ່ໄດ້ຫ່ວງແມ່ເຖົ້າ. ລາວໃຫ້ຜູ້ທັງ ເອີ ກໍໄດ້ມີຜູ້ທັງໃຫ້ ທັງໂລດ. ບັນຫາແຕ່ນ້ຳຊິລ້າງ ບັນຫາຕົວນ້ຳທີ່ຊິລ່ອງລົງຫັ້ນເນາະ. ໃນນ້ຳໜອງອັນນີ້ມີໄຄຢູ່. ແມ່ນຢູ່ ເຂົາໄປຫາມາແຕ່ເຊົ້າແຕ່ສ່ຽວເຂົາກໍແລ້ວ. ມັນກໍບໍ່ມີຜົນເລີຍ. ເອີຍ ຢ່າມັນ. ຢ່າມັນ ຂໍໃຫ້ຢ່າຕົກ ຄັນຕົກກໍຂ້ອຍບໍ່ ຄັນຕົກກໍບໍ່ໄດ້ເກັບເດີ. ເນາະ. ເອີ ບໍ່ໄດ້ເກັບ. ເອີ ນີ້ແຫຼະ ໄປພີ່ນ້ອງ ມາຖາມແມ່ເພິ່ນລະ ມາຖາມຍາຍເພິ່ນແລ້ວວ່າ ທັງໄດ້ຢູ່ ອັນແມ່ຢາກ ແຕ່ບັນຫານະຄື ນ້ຳໂຕຊິມາລອງລົງນີ້ແຫຼະ. ບັນຫາໂຕດຽວນີ້ແຫຼະ. ແຕ່ວ່າຄັນໄປເອົານຳຜູ້ອື່ນນີ້ ຈັກຊິໄປເອົານຳໃຜ ເອົານຳແມ່ສ່ຽວກໍໄດ້ແຄ່ປຸຍດຽວ ເທົ່ານັ້ນແຫຼະ ໝົດໂລດປຸຍໜຶ່ງ ໝົດເລີຍ. ຄັນຜູ້ອື່ນໄດ້ຂໍນຳໄດ້ບໍ່? ບໍ່ໄດ້ ບໍ່ມີຜູ້ເອົາມາ ເຂົາຈ້າງໄດ້ ຄັນເຮັດນາເຂົາຈ້າງ ຈ້າງເງິນ ແລະຄັນເຮົາໄປຈ້າງຜູ້ອື່ນມາໄດ້ບໍ່? ເຂົາຈ້າງເງິນໃຊ້ຈ້າງ ເຮົາກໍບໍ່ມີ. ວ່າສົມມຸດວ່າ ຖ້າເພິ່ນຊ່ອຍແລ້ວ ເພິ່ນກໍມີຄ່າຈ້າງໃຫ້ເຂົາຂົນນ້ຳໃຫ້ ແມ່ນ ແກ່ນ້ຳມາໃຫ້ຈັກ ຫ້ວຍ ນ້ຳໜອງໃກ້ໆ ຊິໃຄລະບໍ່ ຄືຊິບໍ່ມີນີ້ ເນາະ ແຖວນີ້ບໍ່ມີນ້ຳ ບໍ່ມີໜອງ ໜອງສະກໍບໍ່ມີ. ຈັ່ງວ່າເພິ່ນບໍ່ເຮັດ ມີແຕ່ພາຍໃຫຍ່ ພາຍ ມີແຕ່ ຊິເອົາໄດ້ເນາະ ບັກໄກ່ນີ້ ໄປຮອດພຸ້ນ ນ້ຳມັນເຂົາເດ້ບາດ ຊື້ເອົາຢູ່ທີ່ນີ້ດີກວ່າບໍ່? ບໍ່ແຮງນ້ຳ ອັນນີ້ບໍ່ໄດ້ນ້ຳ ມັນຊິມີຫຼັງໜຶ່ງໄດ້ ຂ້າງໆເຮືອນນັ້ນນະ ແຖວງົວນະ. ນີ້ ນີ້ ໃກ້ໆນີ້ ເຮືອນສີຄຸນນະ ເຮືອນລູກຄຸນ ຈັ່ງວ່າແຫຼະ ເຮືອນລູກຄຸນ ເນາະ ແຫຼະ ລາວໃສ່ຕາໜ້າ ບໍ່ນະ ນີ້ ເຮືອນຫຼັງໃໝ່ໆ ໃກ້ໆເຮືອນຫຼັງໃໝ່ໆ ຕອນນັ້ນເຂົາທັງໃຫ້ນ້ອງລົດຈະນາຫັ້ນເດ້ ເຫັນເຂົາໄປເອົາສີ່ຫ້າປຸຍ ໂອ້ຍ ຫຼາຍ ເກືອບຫົກເຈັດປຸຍພຸ້ນແຫຼະ. ເຮືອນລົດຈະນາ ເຂົາສູບເອົານະ ແມ່ນບໍ່? ໃຊ້ໄດ້ແຫຼະ ສູບເອົານັ້ນແຫຼະ ແຕ່ວ່າຕອນເຂົາທັງນະ ເຂົາໄປຂໍນ້ຳນຳເພິ່ນ ນີ້ ຂໍຕົວນີ້ ເຮືອນຫຼັງຕົວນີ້ ນັ້ນແຫຼະ ຂໍຊື້ນີ້ແຫຼະ ຄິດວ່າ ຊື້ກັບໃຫ້ຈ້າງຄົນຫາບ ເຂົາຕັກເປັນຕະກອນຫັ້ນ ເຂົາຕັກເປັນສອງສາມປຸຍ ແລ້ວເຂົາຕັກມ້ຽນ ເຂົາຕັກຈ້າງຄົນໄປຫາບອີກ. ແມ່ນ ເຂົາເຫັນແລ້ວ ແມ່ນ ລົດຈະນາ ນີ້ເຮືອນຫຼັງນີ້ ນີ້ເຮືອນນີ້ ແມ່ນ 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 ປ້າໃຫຍ່ແຫຼະ ປ້າໃຫຍ່ຂອງເຂົາ ປ້າໃຫຍ່ຂອງເຂົາ ເຈົ້າບໍ່ເຈົ້າໃຊ້ ເຮັດໃຫ້ລາວນີ້ບໍ່ຈັກແຫຼະ ເຮັດໃຫ້ລາວກ່ອນໂລດແຫຼະ ໄດ້ໃຊ້ ເຮັດໃຫ້ລາວກ່ອນກໍພໍໄດ້ຕັກໄວ້ເນາະ ຂໍ ມັນມີ ໃຫ້ມັນໄດ້ຫຼາຍ ລາວຄືກັນ ຈັກອັນນີ້ກໍ ລາວວ່ານ້ຳລາວນີ້ຫຼາຍຢູ່ ລາວວ່າ ແຕ່ຊ່ອງ ນ້ຳແມ່ພໍ່ຕູ້ນີ້ຫຼາຍເພິ່ນວ່າ ແຕ່ຄືວ່າແຫຼະ ແມ່ເຖົ້າກັບລູກເຂີຍ ແມ່ເຖົ້າກັບລູກເຂີຍບໍ່ເຂົ້າແກັບກັນເພິ່ນວ່າ. ຈັກແມ່ນຫຼືບໍ່ ແມ່ນບໍ່ຫຳພໍ່ໂຕ? ບໍ່ໄດ້ໄປໃກ້ນະ ລາວບໍ່ໄດ້ໄປໃກ້ເທົ່າໃດມື້ນະ ບໍ່ໄດ້ໄປ ແຕ່ຈະມາເອົາເຂົ້າສານມາພຸ້ນ ອັນນີ້ ບໍ່ໄດ້ໄປເລີຍ ລາວບໍ່ໄດ້ໄປ ໄປຊື້ເລກນິດໜຶ່ງແລ້ວກໍມາ ໄປຊື້ເລກ ລາວບໍ່ໄດ້ຢູ່ຫ້ອງ ຊື້ເລກນິດໜຶ່ງມາ ນະ ຄິດວ່າບໍ່ມີເງິນພຸ້ນ ຢາເດີ ກິນຢາເດີ ເອົາເດີ ບໍ່ ຖາມມັນດູ ຖາມລູກ ແມ່ນບໍ່? ເອົາຫາເປັນລະ ເຂົ້າໃຈ ຕົກແລ້ວລະ ຊິວ່າລາວບໍ່ຫຼິ້ນ ລາວຫຼິ້ນນັ້ນແຫຼະ 10 ພັນ ຖ້າວ່າລາວໄປຫາເກັບ ລາວໄປພຸ້ນ ເບິ່ງ ລູກເຂົາບໍ່ມາ ບໍ່ແມ່ນ ເອົາອີ່ອັນນັ້ນ ເອົາອັນນັ້ນ ບໍ່ຕິຄົນດີ ໄປພີ່ນ້ອງ ນີ້ແຫຼະ ຄ່ຳມາເດ້ ມັນຊິ ເຮືອນນີ້ ໂອ້ ບັກນີ້ລະຄ່ຳໃຫ້ບັກໂກນ ໃຫ້ມັນ ສົມມຸດລະລູກຖາມເນາະ ຖ້າເພິ່ນຊື້ໝອກຊື້ໄມ້ຊື້ອັນນີ້ອັນນັ້ນໃຫ້ ເຈົ້າຊິເຮັດເປັນບໍ່ເຮືອນ? ບໍ່ເປັນແລ້ວ ໂຢ ມັນບໍ່ເສຍເງິນ ຂໍແຮງນຳເພິ່ນເດ້ ໄດ້ຢູ່ບໍ່? ນັ້ນໄດ້ກໍຂໍເງິນນັ້ນແຫຼະ ເອົາເງິນແລ້ວຈ້າງເຂົາ ເຂົາຈັ່ງເຮັດໃຫ້. ອັນນີ້ເຮົາກໍຈ້າງໝົດເທົ່າໃດພວກນ້ອຍໆ ອັນນີ້ກໍໄດ້ ຂະໜາດນ້ອຍໆຍັງຈ້າງເຂົາເນາະ ໂອ້ຍ ປະເຊີນວ່າຫຼາຍໆ ເຮົາຊິເຮືອນຫຼັງໃຫຍ່. ອັນນັ້ນພວກກິນລົດຈະນານະ ເຂົາມາຊ່ວຍເງິນເຂົາເອງ ຫຍັງເຂົາເອງໝົດໄດ້ ຮຽບຮ້ອຍ ໝົດຮຽບຮ້ອຍ. ແມ່ນ ຫາເງິນນຳບໍ່ເຫຼືອ ເຂົາກໍບໍ່ໃຫ້ເຮົາ ມັນເຫຼືອນະ ເຮົາກໍໄດ້. ເຂົາກໍ ລູກແມ່ຈະຂໍແຕ່ເຂົ້ານຳ ພໍໄດ້ກິນ. ອໍ ຂໍແຕ່ເຂົ້າ ຂໍເຂົ້ານຳກ່ອນ. ຂໍໄດ້ກິນເຂົ້າເນາະ ກຳລັງກະຢານ້ຳກອກມາ ໄດ້ປີໜ້າກະຕາມມັນ ໄດ້ປີໜ້າກະຕາມມັນ ນ້ຳກອກນັ້ນ ຂໍເຂົ້າສານພໍໄດ້ກິນ. ກ່ອນອື່ນຂໍເຂົ້າສານກ່ອນ ເນາະ ເດີ ຂໍເຂົ້າສານກ່ອນ ນີ້ ໄວ້ແນ່ເຂົ້າສານລູກເອີຍ ແມ່ຕູ້ເພິ່ນກໍຂໍແຕ່ເຂົ້າສານ ບໍ່ໄດ້ກິນນ້ຳນີ້ເປັນບັນຫາ. ຟັງເບິ່ງກ່ອນເດີ ຟັງເບິ່ງກ່ອນ ອັນນີ້ ໃຈເຢັນ ອັນນີ້ເຮົາຕອບ ໃຫ້ຄຳຕອບບໍ່ໄດ້ເລີຍ. ບໍ່ວ່າ ແຕ່ວ່າອັນນີ້ເພິ່ນໃຫ້ມາຖາມວ່າແມ່ຕູ້ເພິ່ນຢູ່ຜູ້ດຽວ ກໍສ່ຳວ່າຢູ່ຜູ້ດຽວແຫຼະ. ລູກກໍຄືລູກຫັ້ນແຫຼະ ລູກກໍຄືລູກ ກິນ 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 ຫາຢູ່ກໍກິນຜູ້ດຽວ ກິນຜູ້ດຽວ. ໄດ້ດອກເລັກນ້ອຍເຫຼືອກິນນະ ບໍ່ວ່າລາວວ່າບໍ່ໄດ້ ເຫຼືອກິນມັນນັ້ນແຫຼະ. ມັນໄດ້ແສນໜຶ່ງກໍ 50 ກໍເອົາໄປຊະ. ລູກເຈົ້າຫັ້ນມີ ແຕ່ວ່າເຂົາໄປຢູ່ໃສເບິດຊັ້ນ? ໂອ້ ມັນຕາຍຫຼາຍ ມັນຕາຍເບິດ ຕາຍເບິດ ຍັງເຫຼືອຜູ້ດຽວນີ້ ຈັກໄດ້ແລ້ວ ເຈົ້າຊິຕາຍເອງຈັກ. ອ້າວ ເຫຼືອຜູ້ດຽວນີ້ ກ້າງພີໂລດ ເຮັດໄດ້ຈ້ະ. ຄົນອາລົມດີເນາະ. ຄົນອາລົມດີ ໄປຕາມເພງນັ້ນແຫຼະ. ມັນໄດ້ມັນກໍ ຕ້ອງຟັງໄປ ໃຫ້ແມ່ ມັນບໍ່ໄດ້ມັນກໍບໍ່ໃຫ້ ມັນໄດ້ໜ້ອຍກໍເບິດ. ເຫັນໄດ້ຫຼາຍກໍ ແສນໜຶ່ງກໍຮອດແມ່ຢູ່. ຍັງບໍ່ໄດ້ມາປານນີ້. ສະແດງວ່າລູກແມ່ເຖົ້ານີ້ມີຈັກຄົນກະ? ມີຜູ້ດຽວນີ້. ແຕ່ກ່ອນນະນະ ແຕ່ກ່ອນ. ໂອ້ ເປັນ 10 ພຸ້ນ ເສຍໝົດ. ໂອ້ ເສຍເບິດ. ບ່ອນພໍ່ເດີນຢາລະມອງສອງພໍ່ ກະເສຍ ໝົດ. ພໍ່ຕາຍ ລູກກໍໄປນຳ. ໂອ້ ມັນຍັງລູກໄປຢູ່ນຳເຮົາ ເຮົາລ້ຽງລູກບໍ່ເປັນ. ໂອ້ ແລ້ວຈະໄປຢູ່ນຳຄົນນີ້ ກໍເລີຍໃຫ້ເຂົາໄປຢູ່ນຳຄົນເນາະ. ມີແຕ່ເສຍກັບເສຍ ໃຫຍ່ມາ ມືຮ້ອນ ມັນເຂົາວ່າບໍ່ ມືຮ້ອນບໍ່? ຈັກແລ້ວ ຈັກແລ້ວເນາະ ຈັກເປັນຫຍັງແຫຼະ ມືຮ້ອນມັນປູກຜັກໄດ້ຊິເປັນຈັ່ງ. ເນາະ ຕະຫຼອດເລີຍ. ແມ່ນຢູ່ນີ້ ຄັບ ເປັນມືຮ້ອນປູກພິກຕາຍໄດ້ ເກືອຕາຍໄດ້. ແມ່ນຢູ່ ມືຮ້ອນ. ໂອເຄ ນີ້ແຫຼະ ພີ່ນ້ອງ ມາຖາມໃຫ້ເພິ່ນຟັງນະ ມາຖາມໃຫ້ເພິ່ນຟັງ ເພິ່ນໃຫ້ມາຖາມເລື່ອງບາດານນີ້ກະຊິຍາກຕິ ໂຕແກ່ນ້ຳມານັ້ນແຫຼະ. ຍາກອັນດຽວນີ້ແຫຼະ ຍາກອັນດຽວ ເຮັດເອີຍ. ຄັນວ່າຈ້າງກະ ໂອ້ຍ ຈ້າງກະໂອ້ຍ ເພື່ອມັນຈະໄດ້ຜຸຍໜຶ່ງພໍແຮງ ຈ້າງ ແມ່ນບໍ່ ມັນໄດ້ຈັ່ງໄດ້ນ້ຳ. ເພື່ອແມ່ເຖົ້ານີ້ຜຸຍໜຶ່ງສອງຜຸຍໝົດໂລດ ແມ່ເຖົ້ານີ້ ກໍເຮົາກໍໃຊ້ ອັນນີ້ກໍໃຊ້ ໃຊ້ນຳກັນ. ຕະກີ້ລາວໃຊ້ ລາວບໍ່ໄດ້ໃຊ້ນຳເດ້ ບັດນີ້ເຮົາໃຊ້. ວ່າຜູ້ຢູ່ວັດຜູ້ນີ້ ບັດເຮົາເອົາໂຮງຮຽນເຂົາ. ອັນນີ້ ມັນບໍ່ຄ່ຳ ມັນລົງໃນເຮືອນ ຄ່ຳແລ້ວມັນກໍລົງ. 2000 ນີ້ເຂົາກໍເອົາສັງກະສີລົງແຕ່ນັ້ນແລ້ວ ເຂົາເອົາຝາຂຶ້ນເລີຍ. 2000 ສັງກະສີອັດອັນນັ້ນມາແລ້ວ ອັດກ່ອນ ແລ້ວກໍເອົາລົງແມ່ນ ແລ້ວເອົາຝາຂຶ້ນເລີຍ. ນັ້ນແຫຼະ ຜົວນີ້ໄດ້ເຮັດໃຫ້ເຮົາ ລູກອັນນີ້ ອັນນີ້ຜົວຜູ້ນີ້ ພໍ່ບັກອັນນີ້ແຫຼະ. ພໍ່ບັກຢູ່ກາງກິນນີ້. 2000 ພໍ່ບັກຕົວນີ້ ພໍ່ຄົນນີ້. ພໍ່ບັກຕົວນີ້ ອັນນັ້ນແຫຼະເງິນ. ນຶກວ່າພໍ່ບັກນັ້ນ. ເພິ່ນຄືໃຫ້ໜ້ອຍ ໃຫ້ຫຼາຍແທ້ເອີຍ. ມັນບໍ່ມີສ່ຳນີ້. ຂະໜົມກໍໃຫ້ກິນແຫຼະ ເງິນກໍຊິຂໍບາດນີ້. ເງິນກໍຊິຂໍ ຄືບໍ່ຂໍຫຼາຍໆ 2000 ກີບ ຂໍຫຼາຍໆລະວ່າ. ມີສ່ຳນັ້ນ. 2000. ຜູ້ນີ້ບໍ່? ຢາກໄດ້ລົດຖີບຄືບັກຕາ. ຜູ້ນີ້ກໍຢາກໄດ້ລົດຖີບຄືບັກຕາ. ເຈົ້າຖີບລົດຖີບເປັນແລ້ວ? ໂດຍ. ນ້ອງນີ້ເປັນແລ້ວ. ເປັນແລ້ວ. ມັນໃຫ້ກຶ່ງຮະ. ມັນຂີ່ນຳບັກອັນນີ້ກິນ ແລ້ວເອົາຂຶ້ນມັນ ມັນເທ ກຶ່ງເອົາແລ້ວກໍຖີບໄປເລີຍ. ໃຄຢູ່ຊັ້ນ. ບັກນີ້ຂີ່ໄດ້ລົດນະ ໄດ້ ຂີ່ໄປແລ້ວ. ບັກນີ້ຍັງ ໄດ້ບໍ່ບັກນີ້? ຍັງ ຍັງບໍ່. ຂີ່ມາ ຂີ່ມາ ໃຫ້ລູກຂີ່ແລ້ວມາເທແລ້ວກໍຖິ້ມ. ອັນນີ້ເນາະ ບໍ່ໃຫ້ລູກຝຶກໄວ້ເນາະ. ມັນບໍ່ເປັນໃດ ບໍ່ເປັນແລ້ວ ບໍ່ເປັນໃດເນາະ. ໂອ້ຍ ກ່ອນຊິເປັນລົດຖີບນີ້ ຮຽນແນ່ນອນຈັ່ງເປັນເນາະ. ຮຽນແລ້ວ ເພຄັນໜຶ່ງບໍ່ໄດ້ຈັ່ງຊິໄດ້. ເພຄັນໜຶ່ງແລ້ວມັນໄດ້. ແມ່ນ. ຊິນຂາດນະ ຮຽນລົດຈັກຊິນຂາດຈັ່ງໄດ້ເປັນ ເນາະ. ໄດ້. ແມ່ນຢູ່. ເອົາມາຂີ່ໂລດ ລາວແກ່ກໍແກ່ ເອົາມາຂີ່ໂລດ ມັນຈະເປັນ. ຂໍໃຫ້ ຂໍມາຝຶກຄັນໜຶ່ງວ່າ. ເອົາຄັນໜຶ່ງ ປະຄັນໜຶ່ງນີ້. ເອົາປະໄວ້ຄັນໜຶ່ງ. ຮະ? ໄດ້ນ້ຳກັອກຢູ່ ມັນຫາກເປັນບັນຫາ ມັນເປັນບັນຫານ້ຳຊິແກ່ມາລ້າງກັອກ ມັນຊິໄດ້ຢູ່ ມັນສ້າງຫັ້ນ ຈ້າງມັນມາແຕ່ໃສຈ້າງ ເອົາເງິນໃສຈ້າງ. ບໍ່ ຄັນຈ້າງນັ້ນໄດ້ຢູ່ບໍ່? ມີຜູ້ຊິມາໃຫ້ຢູ່ບໍ່? ຄັນວ່າຈ້າງໃຫ້ ກໍຈະວ່າເປັນບັນຫາ ຈັກໃຜຊິເອົາມາໃຫ້ ໃຫ້ເຂົາແກ່ມາໃຫ້ ບໍ່ເຮັດລະ ບໍ່ເຮັດ. ຍັງມີເງິນຈ້າງເຂົາໄດ້ຢູ່ດອກ. ຢາກໄດ້ເດ້ ນ້ຳສ້າງວ່າຢູ່ບໍ່ຢາກໄດ້. ກໍມາຖາມໃຫ້ນີ້ແຫຼະ ຈັ່ງວ່າ. ຈ້າງເຂົາແກ່ ຄັນຈ້າງເຂົາແກ່ນະໄດ້ຢູ່. ໄດ້ຢູ່. ຄິດວ່າໜ້າຈະໄດ້ຢູ່. ຈະໄດ້ຢູ່ ໄດ້ ຈ້າງເຂົາແກ່ນະເນາະ. ກໍອັນນັ້ນຈັ່ງວ່າຈ້າງເຂົາແກ່ນ້ຳມາໃຫ້ ສົມມຸດວ່າຊິເຈາະໝ່ອງນີ້ກໍປະມານຫ້າຫົກຜຸຍພຸ້ນແຫຼະ. ຫ້າຫົກຜຸຍຈົນແລ້ວພຸ້ນແຫຼະ ຈົນເຈາະແລ້ວພຸ້ນແຫຼະ. ຫ້າຫົກຜຸຍພຸ້ນແຫຼະ. ຈົນນ້ຳຂຸ່ນມັນໝົດ ພຸ້ນແຫຼະ ຈົນນ້ຳຂຸ່ນມັນເບິດພຸ້ນແລ້ວ. ຈັ່ງຊິວ່າພໍນ້ຳເນາະ. ກໍໄດ້ແລ້ວ ຈ້າງເຂົາແກ່ນີ້ແຫຼະ. ເພາະວ່າຈ້າງເຂົາແກ່ ແລ້ວກໍຈ້າງຄ່ານ້ຳເຂົາແດ່ເນາະ ເຈົ້າຂອງນ້ຳເນາະ. ເຈົ້າຂອງນ້ຳເດ້ບັດນີ້. ຈ້າງຄົນທີ່ແກ່ແລ້ວ ເຈົ້າຂອງ ເຈົ້າຂອງນ້ຳ ເຈົ້າຂອງນ້ຳນຳ ຈັ່ງໃດກໍວ່າເຈົ້າຂອງຄ່າລົດໄຖນຳ. ບັດຄ່າລົດໄຖເດ້ບັດນີ້ເນາະ. ໂອ້ຍ ຈ້າງໂລດຊິແນວຫັ້ນແຫຼະ. ເຈົ້າຂອງຄ່າລົດໄຖນຳ. ຍາກທາງແຖວນີ້ກໍໄດ້ ແຖວເດີ່ນຫັ້ນໃກ້ໆຫັ້ນນີ້ແຫຼະ. ຊິເປັນຫຍັງລະບໍ່ເວົ້າ ວ່າຍັງໄມ່ເຖົ້າ ລະບໍ່ເວົ້າ ທາງໂລດລະເວົ້າ. ລະວ່າເຮັດໂລດລະບອກ ຄັນແນວເຂົາເຈົ້າຊ່ວຍນະ ເຮັດໂລດແມ່ເຖົ້າ. ລາວຢາກໃສ່ນຳເຮົານີ້ ພໍໄດ້ເຕົານີ້ເດ້ ມັນຈະໄດ້. ເຂົ້າໃຈ ເຂົ້າໃຈ. ເພາະເພິ່ນກໍຢາກເຮັດເຕົາແດ່ ເພິ່ນກໍຢາກເຮັດເຕົາແດ່ ພໍມີ ນ້ຳສູບມາໃສ່ ປັ່ນດິນ. ປັ້ນດິນ ໄດ້ແລ້ວ ຈ້າງເຖົ້າແກ່ ຈ້າງກັນ ບັດນີ້ຈ້າງຜົວມາທາງສ້າງອີກບັດນີ້ເນາະ. ແມ່ນ ໂອ້ ກໍຊິຕົກປະມານໝື່ນ 10,000 ບາດຫັ້ນແຫຼະ. ເພື່ອແລ້ວ ເພື່ອຊິແລ້ວ ເພາະວ່າບາດານກໍຊິປະມານ 7-8 ພັນ ຫຼືຈັກເທົ່າໃດ 7-8 ພັນນີ້ແຫຼະ ປະມານໄວ້. ເຮົາສູບເນາະ ເຮົາສູບເນາະ ຄ່ານ້ຳເຂົາອີກ ແລະຄ່າຈ້າງເຂົາຂົນມາອີກ ນີ້ນະ. ກວ່າໝື່ນ ໝື່ນກວ່າໄປເລີຍ. ປະມານນີ້ແຫຼະພີ່ນ້ອງ. ອ່ະ ຄັນວ່າເລື່ອງເຮືອນເພິ່ນ ຄັນຊື້ອຸປະກອນມອດໄມ້ກະ ພວກໄມ້ ມັນຢູ່ໃນຢູ່ເນາະ. ພວກ ມັນດອກມາໄດ້ແປ້ນນະ ມັນລົງມາ. ໂອ້ ຢ່າໄປໃສ່ກະຫັກ ຢ່າໄປໃສ່ກະຫັກແປ້ນ ແປ້ນໄປນີ້ນີ້ ແປ້ນຜູ້ຢູ່ໃນ. ຢູ່ໃນ ມັນດອກມາແລ້ວ ແປ້ນເຮືອນກໍໄດ້. ວ່າຄັນຊື້ ຄັນເພິ່ນຊື້ໝອກໄມ້ໃຫ້ ແມ່ເພິ່ນວ່າກໍຈັກບໍ່ມີຜູ້ໃດຊິເຮັດໃຫ້ ແມ່ນບໍ່? ໄດ້ເງິນແຄ່ໝູ່ເຮັດໃຫ້ນະ ຖືມາກະດອກຖິ້ມຊື່ໄດ້. ຄັນບໍ່ມີໃຜເຮັດ ຊື້ໄວ້ກໍຄືເກົ່າເນາະ. ດອກມັນຂຸດ ມັນເດັ່ງ ມັນຫຍັງລະໄມ້ ມັນເຊັນ. ໃຫ້ລູກ. ນະ ເບິ່ງ ຊິໄປເບິ່ງທາງໃນໃຫ້ ເຮືອນແມ່ຕູ້ເພິ່ນ. ເອົາໂລດ ແປ້ງຫັ້ນໄປປອງ ມັນຢຽບ ພຸ້ນ ເບິ່ງເດີ. ບໍ່ຫັກອັນນີ້ນະ ບໍ່ຫັກບໍ່ໝ່ອງນີ້? ຫັກແຕ່ແປ້ງ ບໍ່ຮູ້ໄປປອງ ມັນຫັກນະ ມັນໝອກ ແປ້ງປູນະ. ແມ່ນມາແລ້ວ ມັນຫັກໄປໄດ້ຫາ. ຄ່ອຍໄປ ເຈົ້າຄ່ອຍໄປ. ຄ່ອຍໄປເດ້ເພິ່ນວ່າ. ນີ້ວ່ານອນຜູ້ດຽວນະ. ມັນຢູ່ໃນຫ້ອງ ເດ້ ທາງໃນໄປພີ່ນ້ອງ. ຢຽບແປ້ນໃສ່ນະ ມັນຫັກມັນດອກ. ແປ້ນປູເບິ່ງເອົາ ມີແຕ່ໝອດ ເຫັນບໍ່ ຄວາຍໝອດ ມັນເກາະກາງຄືນມາ ກໍແກັກກໍແກັກກາງຄືນມັນ. ມັນເຈາະກາງຄືນ. ໂດຍ ໂດຍ ໂດຍ. ນະ ເບິ່ງນີ້ ໝ່ອງຢູ່ໝ່ອງກິນເພິ່ນ ໝ່ອງນີ້ເລີຍໄດ໋. ເຂົ້າມານີ້ຕິເຈົ້າກັບແມ່. ຂ້ອຍມາເຂົ້າຜູ້ດຽວ ບັກຫຳນ້ອຍ. ຢ່າຟ້າວ ຢ່າຟ້າວ. ແມ່ນມາແລ້ວ ໄດ້ໝົດ. ໄດ້ໝົດ. ໂອ້ ເຮັດກິນຢູ່ນີ້ເລີຍເນາະ. ບໍ່ມີບ່ອນໄປ. ໂອ້ ນີ້ໆໆ ເຫັນບໍ່ນີ້ ອີຫຍັງອັນນີ້ເຈົ້ານີ້ ນີ້. ເອົາໄປໃໝ່ ຄຸກລະມາແລ້ວ. ນີ້ ບໍ່ໄດ້ເບິ່ງເດີ. ເອີຍ ບຸນແຕ່ເຈົ້າເຫັນນີ້ເດ້. ນີ້ແຫຼະ ເຫັນບໍ່ນີ້ ໄປພີ່ນ້ອງ ເກືອບໄຟໄໝ້ເຮືອນ. ເອີຍ ຄືມັນຈະຂຶ້ນມາວ່າບໍ່ໄຫວເນາະ. ນີ້ ອັນນີ້ກະດອກ ນີ້ໝົດອັນນີ້. ລະວັງ ແມ່ນມັນແຫຼະ. ມັນດອກມັນແຫຼະນີ້ ໄປພີ່ນ້ອງ ນີ້ມັນດອກເບິດ. ນີ້ໆ ເບິ່ງມືມັນແດງໄປແລ້ວ ກໍເລີຍມັນໝອກ ມັນກໍຈ້າງເຂົາເຮັດແບບນີ້ ຈ້າງເຂົາເຮັດແບບນີ້ ຮະ ເຫັນບໍ່? ເຈົ້າຊິວ່າຈັ່ງ ຮະ ມີແຕ່ໝອກ. ເອົາ ຮະ ຢ່າແກະອອກ ຢ່າແກະ ເຂົາແມ່ຕູ້ຊິບໍ່ມີເນາະ ໝ່ອງນັ່ງ. ນີ້ໄດ໋ ຢຽບລະວັງ. ນີ້ເຕົາເພິ່ນເບິ່ງ ເຮັດກິນຢູ່ນີ້ເລີຍເດ້ເນາະ. ເຮັດກິນຢູ່ນີ້ ກໍທຳມະດາ ແຖວເຂດນອກເຮົາກໍຈັ່ງຊີ້ແຫຼະ ສ່ວນຫຼາຍບໍ່ຄ່ອຍເຮັດຢູ່ທາງລຸ່ມ. ໄຕ້ອັນນີ້ແຫຼະ ບໍ່ແລງມາບໍ່ມີ. ໂອ້ ໄຕ້ອັນນີ້ ໃຊ້ແສງອາທິດ ໃຊ້ຢູ່ ແສງອາທິດ. ຄັນມີແສງອາທິດຍັງວ່າໄຄເນາະ. ໄຕ້ອັນນີ້ແຫຼະ ໄຕ້ຕະກຽງ. ໂອ້ ໄດ້ລົມມາໝົດ ບໍ່ໄດ້ກິນເຂົ້າ ກິນແລ້ວແຕ່ເວັນແລ້ວ. ຄືກັບສະໄໝແຕ່ກີ້ນະ ໄຕ້ຕະກຽງ ຍັງແຕ່ວ່າໃສ່ກະບອງ. ແມ່ນ. ເອົາເງິນ ເອົາເງິນ ດອກໝົດ. ໃຊ້ເຂົ້າສານອາຫານແຫ້ງເດ້. ນີ້ເທົ່ານີ້ແຫຼະ. ແລ້ວກໍພຸ້ນກໍນີ້ເຄິ່ງໜຶ່ງ. ເຄິ່ງໜຶ່ງ. ເຄິ່ງໜຶ່ງຂອງຖັງດຳ. ໂອ້ ມີນະ ກະເປົາຜ້າຫົ່ມ ຫົ່ມໂຕໆ ຂອງເຂົາຊ່ວຍທວງເຫຍົາໃຫ້ວ່າ ເມືອບ້ານຜູ້ນີ້ເອົາໃຫ້ ຜູ້ນັ້ນເອົາໃຫ້. ອັນນີ້ນ້ຳກິນບໍ່ນີ້? ຊ່າງ ເອົາມາແຕ່ພຸ້ນແຫຼະ ຊ່າງຈີນ. ເອົາມາແຕ່ກະຕຸກມ້ຽນ. ໄດ້ກິນຫຼາຍມື້ເຕີບເດ້ເນາະ. ບໍ່ ມື້ນີ້ເຮົາບໍ່ໄດ້ເອົາມາ ບໍ່ໄດ້ ບໍ່ມີ. ໂອ້ ໝົດນ້ຳ ຄົນເຝົ້າ. ຄົນເຝົ້າເລີຍ? ຄົນເຝົ້າຊ່າງ ຕົວນັ້ນຊ່າງຈີນ. ໂອ້ ຄົນເຝົ້າ ລາວບໍ່ໄດ້ເອົາມາ. ສະແດງວ່າມັນແຊບຫຼາຍ ຫຼືມັນອຶດ? ມັນອຶດ ມັນອຶດ. ນີ້ເຝົ້າກໍຢູ່ ເຮົາເອົາ ເອົາມາ. ອັນນີ້ປິດແຟດໄປ ໄປແລ້ວ. ຈັ່ງຊີ້ແຫຼະ ລູກເອີຍ ຈັ່ງຊີ້ແຫຼະ ເຮືອນກະ ເນາະ. ດອກນີ້ມັນແຕກ ມັນແຕກໄປແລ້ວ ເນາະ. ໄມ້ມັນ ໄມ້ເສັ້ນມັນ ມັນຊິໄປມື້ໃດ ມັນແຕກເບິດແລ້ວ ພີ່ນ້ອງ ແຕກເບິດແລ້ວ ຫັ້ນ ປາກ ກາບມັນແຫຼະເພາະຫັ້ນ ຕົກມາກໍຫົວ ຫົວ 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 3 ປີ ພີ່ນ້ອງ 3 ປີນີ້ ອັນນີ້ກໍດຶບ ແຕ່ວ່າໄດ້ຜ້າສອງແຜ່ນດຶບ ໂອ້ ດຶບໄດ້ໂຮມແມ່ນ ໄດ້ເທົ່າໃດ 50 ໂຮມແມ່ນ ບັນຍາກາດຕອນ ເຢັນໆ ຕອນເຢັນໆ ຮ້ອນ ເບິ່ງ ໄຕ້ຕະກຽງໃຫ້ເບິ່ງດູ ໃຫ້ມັນເປັນຈັ່ງໃດ ໃຫ້ພໍ່ແມ່ FC ເພິ່ນເບິ່ງ ນີ້ແຫຼະ ອາໂກຍ ຕະກຽງໄງ ຄິດຮອດສະໄໝແຕ່ກ່ອນເດ້ ສະໄໝແຕ່ກ່ອນກໍຈັ່ງຊີ້ແຫຼະ ຕະກຽງ ຕະກຽງ ໄຕ້ຕະກຽງ ໂອ້ ຄັນມີໂຊລາເຊວຈັກອັນເນາະ ນັ້ນແຫຼະລູກເອີຍ ກໍບໍ່ແພງເດ້ພີ່ນ້ອງ 500 ບາດ ບ່າວນົງເຄີຍຊື້ຢູ່ເທື່ອໜຶ່ງ ທີ່ລາວ ລາວມີໄດ້ລາວ ລາວມີນະ ເຫັນຢູ່ອັນໜຶ່ງນ້ອຍໆ ເຂົາເອົາມາຈາກກຸງເທບ ເຂົາເອົາໃຫ້ ມັນມີລູກນ້ອຍແຕ່ກີ້ ລາວມີລູກນ້ອຍ ລູກນ້ອຍລາວຍິງມັນຕາຍ ເອົາໃຫ້ ເສຍບໍ່ລູກ ເອີ ຊ່ຳອີອັນມານີ້ແຫຼະ ອີອັນໂອກມາກິນ ມັນເກີດພ້ອມກັນ ໂອ້ ລູກແຕກ ອີເຈກນີ້ ກໍເລີຍຜູ້ນີ້ໄປ ຕາຍກໍບໍ່ໄດ້ເອົາມາດອກ ເອົາໄປຝັງຢູ່ວັນ ລູກນ້ອຍ 4 ເດືອນ 5 ເດືອນນີ້ແຫຼະ ແລ້ວກໍໄດ້ກຸງເທບນະ ໃຫ້ພີ່ນ້ອງ ບັນຍາກາດຕອນຄ່ຳແລ້ວເດ້ນີ້ ມາຫາແມ່ຕູ້ເພິ່ນ ຈັ່ງໃດກໍຂໍໃຫ້ໄດ້ນ້ຳບາດານນະ ພໍ່ແມ່ພີ່ນ້ອງ ຫາທາງແກ້ ຄືຄົນທີ່ບໍ່ມີກໍບໍ່ມີອີ່ຫຼີ ພໍ່ແມ່ພີ່ນ້ອງ ບໍ່ມີສ່ຳເຖົ້ານະ ມັນລຳບາກອີ່ຫຼີ ພໍ່ແມ່ພີ່ນ້ອງ ໄປໃສກໍບໍ່ໄດ້ ໄປໃສກໍບໍ່ໄດ້ ໄປທາງໃກ້ໆໄດ້ຢູ່ ໃກ້ໆໄດ້ ແມ່ນ ໄປຫາໜໍ່ໄມ້ກໍບໍ່ທັນໝູ່ ແມ່ນ ແມ່ນ ເອີຍ ດຳນາໄປບໍ່ໄດ້ດອກປີນີ້ນັ້ນເຮີ້ຍ ບໍ່ໄດ້ ຈັກຊິ ບໍ່ໄດ້ ເຈັບແອວ ກົ້ມດົນແລ້ວກໍເຈັບແອວ ບໍ່ວ່າແຕ່ແມ່ເຖົ້າດອກ ຂ້ອຍກໍຍັງເຈັບ ດຳນາ ໄປຮັບຈ້າງໄດ້ ຮັບຈ້າງປີກາຍຍັງໄປໄດ້ ປີນີ້ໄປບໍ່ໄດ້ດອກເຈັບ ໂອເຄ ໂອເຄ ໄປແຕ່ໃນໃກ້ໆນີ້ໄດ້ຢູ່ ຍ່າງໄປຍ່າງມາ ເອົາ ເປັນພີ່ນ້ອງ ຊິສ່ຳນີ້ກ່ອນ ອັນນີ້ຄືມາສຳພາດແມ່ເພິ່ນ ພໍດີທາງແມ່ເພິ່ນກໍຢາກໃຫ້ມາຖາມວ່າແມ່ຕູ້ເພິ່ນຢາກໄດ້ອີ່ຫຼີບໍ່ບາດານ ໄດ້ຢູ່ແລ້ວ ຖ້າວ່າຢາກໄດ້ກໍຢາກໄດ້ແຮງ ສຳຄັນທີ່ສຸດໃນຊີວິດກໍຄືນ້ຳໃນນີ້ແຫຼະ ນ້ຳໃນ ແຕ່ຕອນນີ້ເພິ່ນກໍຢາກໄດ້ເຂົ້າສານຈັກ 50 ໂລກ່ອນ ພໍໄດ້ກິນ ພໍໄດ້ກິນ ແມ່ນ ແລ້ວບັດນີ້ເພິ່ນກະ ຄັນວ່າເລື່ອງບາດານນະ ຖ້າວ່າມີຜູ້ຊ່ອຍອີ່ຫຼີ ເພິ່ນກະ ມັນກະຕ້ອງຈ້າງໃຫ້ ຈ້າງຊື້ນ້ຳນຳເຂົາ ຊື້ນ້ຳນຳເຂົາ ແລ້ວກະຈ້າງແກ່ ໃຫ້ເຂົາແກ່ມາໃຫ້ ກະບໍ່ໄກດອກ ໃກ້ໆໜຶ່ງ ແຕ່ວ່າມັນກະຕ້ອງ ຄືວ່າແຫຼະເນາະ ມັນກະ ບໍ່ໄດ້ ມີແຕ່ຈ້າງແລ້ວ ຕ້ອງຈ້າງແລ້ວ ເພາະວ່າ ຊິສູບເຂົາແລ້ວ ຊິເອົາໃຫ້ ເອົາບ່ອນມັນໄດ້ແລ້ວໄດ້ ເອົາບ່ອນທີ່ມັນໄດ້ຂຶ້ນ ໝ່ອງເຂົາໃສ່ປ້ຳນ້ຳໄດ້ ແລ້ວເຂົາໄດ້ຂຶ້ນໃສ່ຖັງເລີຍ ໃສ່ລົດໄຖ ກໍຊິຈ້າງທັງລົດໄຖ ທັງຄົນຂັບ ທັງ ເບິດຫຼາຍ ທັງນ້ຳ ຄ່ານ້ຳໃຫ້ເຂົາອີກ ກໍຊິເບິດ ບໍ່ມີທາງຢູ່ ກໍຊິເບິດນັ້ນແຫຼະ ໝົດ ອັນນີ້ຄືແບບ ຂໍລູກເອີຍ ຂໍ ແມ່ເພິ່ນກໍສ່ຳວ່າຂໍແຫຼະ ຍາຍເພິ່ນກໍ ຄົນເຮົາມັນບໍ່ມີອີ່ຫຼີເນາະແມ່ເນາະ ບໍ່ມີ ຄັນມີກໍຈັກຊິຂໍຈັ່ງໃດ ຄັນມີກໍຊິບໍ່ຂໍດອກ ວ່າງ່າຍຊະ ກໍຍ້ອນບໍ່ມີແຫຼະ ເພິ່ນກໍທຸກສ່ຳເຖົ້ານີ້ ໂອ້ ມັນລຳບາກເລີຍ ໄປຍາກມາຍາກ ບໍ່ຄືປີກາຍຊື່ໆ ຍັງແຂງແຮງ ອັນນີ້ກໍສ່ຳວ່າຢູ່ຜູ້ດຽວແຫຼະ ບໍ່ໄດ້ຢູ່ເຮືອນໄດ໋ ເຊົ້າແລ້ວໄປພຸ້ນ ເຊົ້າແລ້ວໄປເຮືອນ ເຮືອນກັນເຕົ້າສາມເຕົ້າໃນປ່າ ໂອ້ ໄປຊ່ວຍເຂົາສານ ເພິ່ນມີເພິ່ນກໍໃຫ້ໂລໜຶ່ງສອງໂລມາກິນກໍໂລ ບ່ອນເຮົາເຮັດຫັ້ນ ສາມ ບັດລູກໄປໃສຊັ້ນ ລູກຊາຍ ຢູ່ພຸ້ນແຫຼະ ໂອ້ ຕາມເພງມັນນັ້ນແຫຼະ ຢູ່ນຳເຂົາແຫຼະ ອໍ ລູກຊາຍຢູ່ນຳເຂົາເລີຍ ບໍ່ ມາ ມາຢູ່ ມາກິນເຂົ້າແລ້ວກໍນອນຢູ່ນາເຂົາ ນອນເປັນໝູ່ເຂົາ ໂອເຄ ໂອເຄ ໄປພີ່ນ້ອງ ສ່ຳນີ້ກ່ອນແມ່ ມື້ໜ້າມື້ໃນຊິມາອີກເທື່ອໜຶ່ງ ແຕ່ຍັງບໍ່ທັນໄດ້ຄຳຕອບເດ້ ຈັ່ງໃດວ່າ ໂອ້ຍ ມາຝາກຄວາມຫວັງໃຫ້ຊື່ໆ ມື້ໜ້າມື້ໃນບໍ່ແນ່ ເທື່ອບຸນເຮົາມີ ບຸນເຮົາຮ່ວມກັນ ຊາດກ່ອນ ບາງເທື່ອເຮົາກໍໄດ້ຮ່ວມບຸນກັນອີກ ເອົາ ສະບາຍດີແມ່ ສະບາຍດີ ໂດຍ.